ກລ້າ ແຕ່ໃຈຍັງຮຶດເຖິງໄມ່ມີຄ່າ ຄລິບແລກ 50 ວິວ ກໍ ພີ່ນ້ອງປ້ອງປາຍເດີ ສູ່ຜູ້ສູ່ຄົນ ພີ່ນ້ອງ ມື້ນີ້ເຮົາກໍອອກເດີນທາງເຂົ້າປ່າຫາໜໍ່ໄມ້ ຢູ່ໃນວຽງເນາະ ວຽງຈັນວ່າຊັ້ນ ຫາກໍເປັນຄັ້ງແລກພີ່ນ້ອງ ຫາໜໍ່ໄມ້ຢູ່ໃນວຽງ ຄົນອື່ນເຂົາຫາເງິນຫາຄຳພີ່ນ້ອງເອີຍ ເຮົາມາຫາໜໍ່ໄມ້ ເຂົ້າວຽງຫາໜໍ່ໄມ້ວ່າຊັ້ນ. ທີມງານເຮົາກໍສາມຄົນ ທີມງານບ່າວຫວຽດວ່າຊັ້ນ. ເສັ້ນທາງຂອງເຮົາກໍໄກເຕີບ ອັນນີ້ ໜ້າວຽງບາງນີ້ເຢາະ ນະ ແລ້ວບັງ ຢ່າໄປຂຸດ ໄປແນມໄປເຫີມ ມີສຽມມາຂຸດເອົາແຕ່ລຸ່ມພຸ້ນ. ໂອ້ ເມຍຕະເບີນ. ເລີ ມີສຽມນະ ຂຸດເອົານີ້ ເອົາພາມາຫາຕັດ ນັ້ນໆ ໆ ໄດ້ຢູ່ບໍ່? ມັນອອກແຕ່ລຸ່ມພຸ້ນ ເອົາມີດນີ້. ນີ້ໜໍ່ໄມ້ພີ່ນ້ອງ ໜໍ່ໄມ້ຢູ່ໃນວຽງໃຫຍ່ອີ່ຫຼີ ແນມຈົນບໍ່ເຫັນ. ໂອ້ຍ ຄືວ່າກິນຂີ້ ກຶ່ນ. ໂອ້ຍ ນ້ອຍໆຢູ່ ນ້ອຍໆນະ ແອມ ອາເຈນ ພໍແຈ່ວລະ ຫາຕົວໃຫຍ່ໆ. ໂອ້ຍ ກົກມັນນ້ອຍ ມັນກໍນ້ອຍແລ້ວເນາະ. ນີ້ ໜໍ່ໄມ້ຢູ່ວຽງພີ່ນ້ອງເອີຍ ມີແຕ່ໜໍ່ໃຫຍ່ໆວ່າຊັ້ນພີ່ນ້ອງ. ໄປແລ້ວເຮີ້ຍ. ປ້າ ໜໍ່ໄມ້ວຽງມັນຄືແບບນີ້ວະພີ່ນ້ອງ ບໍ່ຄືໜໍ່ໄມ້ຢູ່ບ້ານເຮົາເວີຍ ມີແຕ່ໜໍ່ໃຫຍ່ໆ. ນີ້ພີ່ນ້ອງ. ແຫຼະ ຈະເປາະຢູ່ແຫຼະ ເກຍບັງກັນນະໂຍ. ເຈີກະໂມເຖິງວຽງອາບັງແທ້ເຮົາ. ເຈີກະໂມແບບ ຕັນກຸ່ມເລີຍ. ອັນນີ້ລະ ບ່າວຫວຽດສອງ ອັນນີ້ລະ ເປັນຜູ້ສາວງາມໆລະບໍ່ໄດ້ເດ້ ຈັບເຊີງຢ່າງດຽວເລີຍ. ອ້າຍຫວຽດນີ້ເກັ່ງ ອ້າຍຫວຽດເຮັດເກັ່ງເດ້. ຫາໜໍ່ໄມ້ພີ່ນ້ອງ ນີ້ໜໍ່ໄມ້ ແດດລຳເດ້ ແດດລຳເນາະ ຮ້ອນຫຼາຍເດ້. ໂອ້ ໜໍ່ໄມ້ຢູ່ວຽງລະມັນແຂງເນາະ. ທີມງານໄວລຸ້ນ ໄວລຸ້ນ ໄວລຸ້ນ ໄວລຸ້ນລູກປິດນີ້. ສະບາຍດີພີ່ນ້ອງເອີຍ. ເຫັນຜູ້ສາວວຽງຢູ່ປ່າແລ້ວ ຈັບຊີ້ເລີຍໄດ ມາຕໍ່ EP 2 ພີ່ນ້ອງ. ມາ ບາງພຸ້ນເລີຍ ໄດ້ຣັວເລີຍ. ນີ້ຄືໜໍ່ໄມ້ເນາະພີ່ນ້ອງເນາະ. ໜໍ່ໄມ້ ໜໍ່ໄມ້ໄລ່ ໜໍ່ໄມ້ຢູ່ວຽງບໍ່ຄືຢູ່ບ້ານເລີຍ. ມາສາມຄົນຄືເກົ່າພີ່ນ້ອງ. ໄປ ໄປ ໄປ. ນີ້ກໍຄືຫົວໜ້າບໍລິສັດໂຮງງານໄຊຊະນະເນາະ. ໂອ້ ລັກໝາກມ່ວງ ຫົວໜ້າບໍລິສັດເດ້ນີ້ ບໍ່ໄດ້ທຳມະດາເດ້ ຫົວໜ້າ ລະດັບຫົວໜ້າເດ້ນີ້ໄດ໋. ຫາກລາວຢາກກິນແກງໜໍ່ໄມ້ ລາວບໍ່ຢາກຊື້. ໂອ້ ໍໄມ້ ບັກໃຫຍ່ ນະ ເອເກີ ແລ້ວອາຫວ່າງ ເຮົາອາຫວ່າງ ເອົາໂອ້ຍ ແຊບອ້າຍເອີຍ ອາຫວ່າງໃຫ້ລະເບີດນະ ເລ່ນແຫຼະບັດນີ້. ສະບາຍດີພີ່ນ້ອງ ມື້ນີ້ຂ້າພະເຈົ້າກໍໄດ້ພາພວກສະຫາຍມາຫາໜໍ່ໄມ້ເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະ ມາລຸ້ນກັນພີ່ນ້ອງ. ເປັນເລື່ອງອະໄລ ນີ້ໜໍ່ໄມ້ຫຼາຍແລ້ວ ຫຼາຍແລ້ວ. ໂອ້ ນີ້ໜໍ່ໄມ້ຢູ່ວຽງ. ລຸ້ນ ລຸ້ນຊິເອົາໃຫ້ລອດ. ຄືແຈ້ງໄງເບາະ ແຖວຮົ່ມໃນກອງນະ ແຈ້ງ ໜ້າແຈ້ງ. Tê ha bão bơ ha bão bơ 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 ra nhưng mà bơ na bang. Bơ na bơ ăn kẻ tre bơ. Tê ha bão bơ. ຈະອັດຄລິບແມ່ນ ສູດ ອິດສູນໂຄສະນາ ບໍ່ເລື່ອງຫິງ ອາເຊັງຢູທູບເລີຍ ນາຍເປາະ ຈົວບັງ ອາເຊັງຢູທູບຕິ. ສະບາຍດີເນາະ ມື້ນີ້ເຮົາກໍໄດ້ມາພໍ້ຄົນຫວຽດຢູ່ປ່ານີ້ ຈັກຫາຫຍັງເນາະ ໃສ່ໝວກສີເຫຼືອງໆນີ້ ເຮົາຊິມາຖາມຫວຽດເບິ່ງ ໄອ້ຫວຽດ ຫາຫຍັງໄອ້ຫວຽດ? ສະບາຍດີອ້າຍນ້ອງເອີຍ ມາໜໍ່ໄມ້ໄລ່ນີ້ ມັນບໍ່ໄດ້ເດີ. ອໍ ໄອ້ຫວຽດເພິ່ນວ່າມາຫາໜໍ່ໄມ້ໄລ່ເນາະພີ່ນ້ອງເນາະ. ໄອ້ໜໍ່ໄມ້ນ້ອຍນະ ໜໍ່ໄມ້ບໍ່ໃຫຍ່ນະ. ຫາກະເມື່ອຍແລ້ວ ບຸກເຂົ້າປ່າກະດົງນີ້. ແມ່ນໃຜມາຖືໄວ້ຢູ່ນີ້ເນາະ. ອີຫຍັງວະ? ແມ່ນຫຍັງນີ້ພີ່ນ້ອງ? ໂອ້ ອີຫຍັງນີ້ພີ່ນ້ອງ? ໂອ້ ຂອງດີເອີຍ ຢູ່ວຽງລະມີຄືກັນເດ້. ບໍ່ແມ່ນຢູ່ບ້ານເຮົາລະ ຢູ່ນີ້ ອັນນີ້ລະຢູ່ວຽງເດ້ ຢູ່ວຽງກໍມີ. ມີບ່ອງດູດຢາ ເອີຍ ວຽງຈັນ ອັນນີ້ລະຜິດກົດໝາຍເດ້ສ່ຽວເອີຍ ຢ່າເຮັດເດີ. ຄົນລາວເຮົາລະບໍ່ເຮັດແບບນີ້. ອຸ້ຍ ຄືຄົນບ້ານດອກກັນນະ. ຢູ່ຫວຽດມີຄືກັນບໍ່? ໄອ້ຫວຽດນີ້ລະ ຂ້ອຍດູດມາແລ້ວຫຼາຍເທື່ອແລ້ວເດ້. ໂອ້ ມັນຄັກອີ່ຫຼີເດ້ ຄັກອີ່ຫຼີເດ້ ດູດແລ້ວໄດ້ແຮງເດ້ ອ້າຍນ້ອງເອີຍ. ນີ້ໜໍ່ໄມ້ພີ່ນ້ອງ. ດຽວເມືອຮອດຫ້ອງ ດຽວຣີວິວຕໍ່ EP 2 ດຽວຊິມາຣີວິວການຕົກເບັດເນາະພີ່ນ້ອງເນາະ. ເລີຍນີ້ອາບັງດຽວ ບຣາວ ប៉ុນ ប៉ុນລຽວ. ໂອ້ ຫຼາຍຕີນີ້ ບຣາວ ຫຼາຍແຕ່ພໍເປັນເຮີ້ຍ ຍັງພໍຢູ່. ໂອ້ ພໍເຢີະເກີ ພໍຈະແກງ. ໄປ ໄປບໍ່? ໄປ. ເອົາບັງນີ້ ເອົາບັງນີ້ ກລ່ອງນະ. ຢູ່ໃສ ຢູ່ໃສ ຢູ່ໃສ? ໂອ້ຍ ດີກວ່າ ນີ້ແຫຼະ. ທີມງານເຮົາຫາໜໍ່ໄມ້ ໂອ້ຍ ຢູ່ວຽງກໍຍັງທຸກ ປະຢັດງົບພີ່ນ້ອງ ອື່ນເສຍເງິນເດ້ ເອົາເດ້ ເສຍເງິນພີ່ນ້ອງ. ໄອ້ ຢາວໄປຢາວມາ ໄປເລີຍ. ຢູ່ເຈົ້າບັງຊະເລີ ແລ້ວເອົາບັງແມ່ນບໍ່? ຊຸ ຂະໜາດນີ້ເຮີ້ຍ ແລ້ວປະອຳປັນບໍ່? ນາຍບັງ ແປະ ນາຍ ຢ່າຕະກະ ຢ່າວ່າແຖວວຽງນະ. ໂອ້ ຢູ່ວຽງບໍ່ປອດໄພ ບໍ່ເທົ່າຢູ່ບ້ານ ອັນຕະລາຍອີ່ຫຼີ ເຈີແຕ່ແນວບໍ່ເປັນສະຕາສະແຕັກ. ເຂົ້າປ່າກໍລະວັງແດ່ໜ້ອຍໜຶ່ງ ຍາມນີ້ບໍ່ຄວນໄປຜູ້ດຽວເນາະພີ່ນ້ອງ. ໂອ້ ແຫຼະ ແຫຼະ ໂອດເຮີ້ຍ. ບ່ອນໃດ? ສາຍເຮືອນະ. ໂອ້ ເກົ່າເນາະ ໄປບິເອີ້ນໄປເດີ ໄປເດີ. ສະບາຍດີພີ່ນ້ອງ ນີ້ກໍໄດ້ພໍແກງແລ້ວເນາະ. ບັດນີ້ເຮົາກໍຊິໄດ້ເດີນທາງກັບແລ້ວພີ່ນ້ອງເອີຍ ຫາໜໍ່ໄມ້ກໍໄດ້ຫຼາຍເຕີບເນາະ. ນີ້ໃສ່ໜໍ່ໄມ້ເຮົາເບິ່ງກ່ອນ. ໄປເຢີ ອ້າວ ແລະຢານາງເທົ່າໃດ? ໄປເຮັດໄປບໍ່? ບໍ່ໄດ້ລາຣີວິວວ່າແມ່ນຕະກຸກໄດ້ ຣີວິວອອນໄດ້. ແຖວວຽງເບີນບັງເນາະ ກະໄປແຖວວີນບ້ານນອກ. ດັງເດ້ຢານາງ. ໜ້າຢານາງຫັ້ນນະ ນັ່ງເກົ້າອີ່ເລີຍນະ ໜ້າອີ່ເລີຍ. ນາຍເດ້ ບັດນີ້ເຮົາກໍຊິ ເຮົາ ຢານາງເນາະ ຢານາງ ຢານາງຄືກັນ ພາສາລາວ. ນາຍເດ້ ແມ່ນ. ຮ້ອນໆໆ ພີ່ນ້ອງ. ໂອ້ຍ ຢູ່ວຽງກໍມີແນວກິນພີ່ນ້ອງເອີຍ. ເອົາໄວ້ ບໍ່ໄວ້ແນວນີ້ ຮ້ອນໂພດໂພ. ເຫຼືອມາ ເຫຼືອ. ເມືອ ດູເດ້ເຮົາ ເມືອ ຢານາງ ນັ້ນນະ ໃຫ້ດອກໄປເຍື່ອບໍ່? ໄປເຍື່ອ. ແຕ່ບໍ່ ທີ່ແລະຣາຈູ ເອົາ ບັດນີ້ເອົາຢານາງຮຽບຮ້ອຍແລ້ວພີ່ນ້ອງ ເຮົາກໍຊິໄດ້ເດີນທາງກັບເນາະ. EP ນີ້ກໍພໍກັນສ່ຳນີ້ພີ່ນ້ອງ ຕໍ່ EP ໜ້າ ວ່າເຮົາຊິພາພີ່ນ້ອງໄປເບິ່ງຫຍັງ ເຮັດຫຍັງເນາະພີ່ນ້ອງເນາະ. ກາບສະບາຍດີພີ່ນ້ອງ ມື້ນີ້ມາຫາໜໍ່ໄມ້ເນາະ ສາມສະຫາຍພວກເຮົາເນາະ ນີ້ອ້າຍວຽນເນາະ ມັນໆໆ ພີ່ນ້ອງ ເຈີກໍດຽວມີແຕ່ໜໍ່ໃຫຍ່ໆເນາະ. ວຽນເຮົາລະມານເດ້ມື້ນີ້ເດ້. ມັນແລ້ວ ມັນແລ້ວ ໄດ້ກິນແລ້ວ. ວຽງກໍມີໜໍ່ໄມ້ ໂອ້ຍ ໜໍ່ໄມ້ຢູ່ວຽງ. ບໍ່ງາມ ໜໍ່ໄມ້ບ້ານເຮົາ ແຕ່ຜູ້ສາວຢູ່ວຽງນະງາມ. ຮ້ອນຫຼາຍເນາະພີ່ນ້ອງ ຕອນນີ້ກໍເວລາປະມານ 12 ໂມງປາຍເນາະ ບ່າຍໂມງແລ້ວເດ້ ບ່າຍໂມງແລ້ວເນາະພີ່ນ້ອງ ຮ້ອນຫຼາຍຊ່ວງນີ້ ໂມງແລ້ວເດ້ ຮ້ອນ ຮ້ອນ ຮ້ອນ. ຍິງນະ ບໍ່ຍິງກະ ໂອ້ຍ ແດດລຳລະຮ້ອນຫຼາຍເດ້. ໝົດແລ້ວ ໝົດແລ້ວ. ສາມສະຫາຍນີ້ມີລູກມີເມຍໄປແລ້ວເນາະພີ່ນ້ອງເນາະ. ຍັງໂສດ ຍັງໂສດ ຍັງໂສດເດ້ ບ່າວວຽດເດ້. ບ່າວວຽດນີ້ນະ ຍັງໂສດເນາະ ບ່າວວຽດນີ້ເນາະ ໂສດລູກສາມແຫຼະ. ມັນໆ ພີ່ນ້ອງ ກໍດຽວນີ້ ຫ້າຫົກໜໍ່ ຈັດໄປ. ງານຕົ້ມໜໍ່ ພໍໄດ້ພີ່ນ້ອງ ພໍໄດ້.